ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນທຸກຄົນ. ມື້ນີ້ກະຫຼັງຈາກຂົນກິ່ງທຸລຽນແລ້ວເນາະພີ່ນ້ອງ ກະອອກມາຂ້າງນອກຈັກໜ່ອຍພີ່ນ້ອງເອີຍ ອອກມາຈາກນອກ ອອກມາແຕ່ສວນພີ່ນ້ອງເອີຍ ມາບ່ອນຕະຫຼາດນາເລງພີ່ນ້ອງ ມາຕະຫຼາດນາເລງ ຍັງບໍ່ໄດ້ເລາະຕະຫຼາດດອກພີ່ນ້ອງເອີຍ ພາພີ່ນ້ອງເບິ່ງຖະໜົນຫົນທາງບ້ານເພື່ອນກໍເດີພີ່ນ້ອງເດີ. ເບິ່ງດູ ໂອ້ຍ ຊ່ວງນີ້ລົດກໍຫຼາຍໆດອກພີ່ນ້ອງເອີຍ ແຕ່ເຊົ້າມານະກໍຂົນກິ່ງທຸລຽນພີ່ນ້ອງເອີຍ ບາດທີນີ້ແຫຼະ ຂົນກິ່ງທຸລຽນແລ້ວ ແລ້ວກໍເລີຍພາກັນອອກມາຂ້າງນອກ ອອກມາກັບເຈ້ເພິ່ນພີ່ນ້ອງເອີຍ ອອກມາກັບເຈ້ ເບິ່ງເດ້ ຊິໃຫ້ເບິ່ງເຈ້ເພິ່ນມາຝາກໝາກທຸລຽນພີ່ນ້ອງເອີຍ ມາຝາກໝາກທຸລຽນ ຂຶ້ນກຸງເທບພີ່ນ້ອງເອີຍ. ນີ້ຄ່ະ ຍໍຢູ່ຊັ້ນແຫຼະພີ່ນ້ອງເອີຍ ພາປ້າວິໄລມາຝາກຂອງຂຶ້ນກຸງເທບພີ່ນ້ອງ ຝາກໝາກທຸລຽນເນາະ ເພາະວ່າເຮົາກໍຕັດເບິດແລ້ວ ໝາກທຸລຽນກໍໄດ້ ກໍເລີຍຝາກຂອງແລ້ວກໍຊິໄປເລາະຕະຫຼາດຕໍ່ແລ້ວພີ່ນ້ອງເອີຍ. ບັດນີ້ຊິໄປເລາະຕະຫຼາດຕໍ່ ຝາກຂອງແລ້ວ ນີ້ກໍຮ້ານໂທລະສັບພີ່ນ້ອງ ໂອ້ຍ ຢາກໄດ້ຫຍັງກໍສະດວກສະບາຍພີ່ນ້ອງເອີຍ ງ່າຍຂຶ້ນ. ບໍ່ໄດ້ໄປຍໍຊ່ອຍເດີ ລາວຍໍເອງເນາະ ເອົາເຂົ້າໄປ ລາວຍໍເອງ ລາວຈັດການເອງດອກພີ່ນ້ອງ ພາລາວມາ ນີ້ຄ່ະ ເອົາ ຍໍອີກແລ້ວບັດນີ້ພີ່ນ້ອງ ເອົາ ຈັກລາວຊິຍໍໄປທາງໃດດອກ. ອັນນີ້ເຈ້ຂ້ອຍເອງເດີພີ່ນ້ອງ ເຖົ້າແກ່ຂ້ອຍເອງ ສວນທີ່ນ້ຳຕົກ ເຈົ້າຂອງສວນທີ່ນ້ຳຕົກເດີພີ່ນ້ອງເດີ. ມາຝາກຂອງຢູ່ກຸງເທບ ຝາກໝາກທຸລຽນພີ່ນ້ອງເອີຍ. ໃຫ້ເບິ່ງຊ່ຳນີ້ກ່ອນ ເບິ່ງຊິເອົາມາທາງນີ້ກ່ອນ ມາເບິ່ງຖະໜົນຫົນທາງນີ້ເນາະພີ່ນ້ອງ. ມານີ້ໄດ້ອອກແຕ່ສວນ ອອກກ່ອນທ່ຽງໄດ໋ມານີ້ພີ່ນ້ອງ. ປົກກະຕິກະຊິມາຕະຫຼາດນີ້ ຊິມາຊ່ວງບ່າຍໆ ພີ່ນ້ອງເອີຍ ຊ່ວງບ່າຍ ບ່າຍ 2 ບ່າຍ 3 ແຕ່ມານີ້ມີທຸລະເນາະພີ່ນ້ອງ ມາທຸລະຈັກເລັກຈັກນ້ອຍ ມາສົ່ງຂອງ ກໍເລີຍມາໄວແດ່ພີ່ນ້ອງເອີຍ. ແລ້ວຈັກໜ້ອຍກໍຊິໄປເລາະເບິ່ງຕະຫຼາດຄືກັນນັ້ນແຫຼະພີ່ນ້ອງ ເລາະເບິ່ງຈັກຊິຊື້ຫຍັງດອກ ໄປເລາະເບິ່ງຊື່ໆ. ວັນຕະຫຼາດເດ້ພີ່ນ້ອງ ມື້ນີ້ນະ ຕະຫຼາດນາເລງ ເບິ່ງດູພີ່ນ້ອງເອີຍ ເຮັດງານກະບໍ່ມີຫຍັງຫຼາຍດອກພີ່ນ້ອງເອີຍ ຊ່ວງນີ້ກໍໄດ້ ເພາະວ່ານອກເສຍຈາກຕັດທຸລຽນເນາະ ຄືສວນນ້ຳຕົກນີ້ຕັດແລ້ວ ແລ້ວມື້ວານນີ້ກະວ່າງໄປອີກພີ່ນ້ອງເອີຍ ວ່າງອີກ. ບາດທີນີ້ຢາກໄດ້ອອກມານັ່ງຂະເໝົາ ພາພີ່ນ້ອງເບິ່ງຖະໜົນຫົນທາງ ນີ້ເຂດນາເລງເດີພີ່ນ້ອງເດີ ເຂດນາເລງນີ້ ຢູ່ໃນຕະຫຼາດເລີຍພີ່ນ້ອງ ນີ້ເຂດຢູ່ຕະຫຼາດ ຜູ້ໃດຕະຫຼາດຢູ່ວັງນະ ນີ້ເລີຍໄປນີ້ໜ້ອຍໜຶ່ງນີ້ ຍ່າງໄປຈັກໜ້ອຍດອກພີ່ນ້ອງເອີຍ ບໍ່ເຫິງດອກ ກະຮອດ. ປົກກະຕິກະຊິຈອດລົດແມ່ນຝັ່ງນັ້ນພຸ້ນເດ້ ຝັ່ງຂ້າງຮ້ານທອງພຸ້ນ ແລ້ວກະຊິຍ່າງລັດມາ ບາດທີນີ້ແຫຼະ ຂີ່ມາເລີຍພີ່ນ້ອງເອີຍ ລົດກະໄດ້. ເອົາ ໃຫ້ເບິ່ງຊ່ຳນີ້ກ່ອນເດີພີ່ນ້ອງເດີ ໃຫ້ເບິ່ງຊ່ຳນີ້ກ່ອນ ມື້ໃດວ່າງກະໄດ້ຫຼາຍຄລິບດອກ ຜູ້ເຮັດຄລິບນີ້ກະໄດ້.